ສະບາຍດີ ສະບາຍດີເດີທຸກຄົນ. ມື້ນີ້ມົນກະມາໃສ່ບາດ ໃສ່ບາດໃນວັນປີໃໝ່ລາວ ຫຼືວ່າວັນສົງການເນາະ. ຄົນກະບໍ່ຫຼາຍປານໃດ. ເພິ່ນລຸກໄປໃສ່ບາດແລ້ວເນາະ. ມົນກະກຳລັງຊິລຸກໄປ. ຄົນໄປໃສ່ບາດກະຊົມບັນຍາກາດໄປເພີນໆເນາະ. ໂອ້ຍ ມື້ນີ້ຄືວ່າໂພດແທ້ ຂວດນີ້ເນາະ ວ່າແສບຕາເຈົ້າໆຢູ່ນີ້ເນາະ. ຄວັນໄຟ ຄວັນໄຟ ຝຸ່ນ PM ຝຸ່ນ PM 2.5 ມັນກະຈະ ໄມ້ຢູ່ໃສເດ? ຊິລຸກໄປໃສ່ບາດແລ້ວນະ ໄປນຳກັນເລີຍ. ຊິບໍ່ໄດ້ເກນກັນຕາລະບານໄປດັບໄຟຢູ່ພູພຸ້ນບໍ່ເນາະ? ເນາະ ເອົາໄປໂລດເດີ. ຫຼັງຈາກແລ້ວນີ້ແລ້ວກະໄດ້ອັນນ່າ ອັກ ແລ້ວກະເຮົາໄປເລັ່ງເບິ່ງກະໃຫ້ແນ່ນອນເດ້ເນາະ. ເຮົາບໍ່ຕ້ອງຟ້າວ ອັນນ່າ ທຸກປີເຮົາລະຟ້າວ ແລ້ວຈັກເລັ່ງໄປຈັ່ງໃດ ກະເທື່ອກະຕົກລົງລຸ່ມກະມີ ມັນເວລາມັນຈໍ້ເດ້ ເຮົາເລັ່ງທຸກປີເນາະ. ແຕ່ວ່າປີນີ້ເຮົາເຮັດມື້ນີ້ ມັນກະບໍ່ຟ້າວ ແລ້ວເຮົາກະເບິ່ງໄປຫຼາຍໆຄົນ ເອົາກໍເອົາຫ້ອຍໄວ້ໃຫ້ມັນບ່ອນແໜ້ນໜາຖາວອນເນາະ ບໍ່ໃຫ້ຝ້າຍຫັ້ນຫຼຸດ ມັນຂາດ. ກິນຫຼາຍກະມັນກຸ້ມຈັກສາມມື້ຊະເນາະ. ແລ້ວກະບ່ອນເສັ້ນທາງທີ່ດຶງຝ້າຍຫັ້ນ ແຕ່ລະຄຸ້ມ ຫຼືວ່າເຮືອນຜູ້ໃດ ບ່ອນທາງຝ້າຍຊິໄປ ກະໃຫ້ໄປເບິ່ງນຳກັນເນາະ ເຈົ້າຂອງເຮືອນ ບ່ອນມັນຍາກ. ແຕ່ລະປີນີ້ມັນຊິຍາກຕັ້ງແຕ່ຂ້າວັດໄຕນີ້ໄປຫາທາງນີ້ແຫຼະ ແຖວຕະຫຼາດ ຫຼືວ່າໄປຫາຄຸ້ມວັດເໜືອນີ້ເນາະ ຍາກອີ່ຫຼີເດ້. ຈະຄາຮົ້ວ ຄາກົກໄມ້ກົກຕອກ ຄາປ່າເນາະ ກະໃຫ້ໄປເບິ່ງນຳກັນເດີ ບ່ອນຊິດຶງຝ້າຍໄປ. ເຈົ້າຂອງເຮືອນຫັ້ນກະໄປເຄຍທາງໃຫ້ຊ່ອຍກັນເນາະ. ຄັນໂຕະອອກໄປຮອດທາງນາຕຸຕາພຸ້ນແລ້ວ ມັນກະສະບາຍເນາະ. ແຕ່ລະປີມັນກະຊາຢູ່ແຖວນີ້ລະ ກຸ່ມໃນບ້ານເຮົາເລີຍລະເນາະ. ພາກັນເບິ່ງໃຫ້ມັນຄັກເດີ ໃຫ້ມັນແນ່ນອນ. ດຶງຝ້າຍໄປກະໄດ້ເກາະນຳຕົ້ນໄມ້ ກະຢ່າສຸເກາະໃຫ້ມັນເຕື້ອຍຫຼາຍ ມັນຊິຂາດ. ອ້າວ ແລ້ວກະວຽກອັນທີສອງ ກະຄືມື້ແລງນີ້ກະຊິເປັນຄືນສຸດທ້າຍແລ້ວເນາະ. ຍັງຂໍເຫື່ອຂໍແຮງ ຜູ້ເຖົ້າຜູ້ໜຸ່ມກະໄດ້ໝົດ ທັງວຽກຜູ້ຍິງເຮົາເນາະ ກະໄດ້ຫຍິບຈອກ ຫຼືວ່າຫຍິບຖ້ວຍ ເຮັດຜ້າເຂົ້າຮ້ອຍຜ້າມື້ແລງເນາະ. ຜູ້ໃດມີດອກໄມ້ກະເອົາມາໂຮມກັນເດີ. ຫຼັງຈາກເພິ່ນສູດປະລິດຕະມຸງຄຸນແລ້ວ ມື້ແລງເຮົາກະໄດ້ຫຍິບຈອກເຮັດຜ້າເຂົ້າຮ້ອຍຜ້າ ຄືແຕ່ລະປີຫັ້ນເນາະ ສະເພາະມື້ແລງເນາະ. ຜູ້ເຖົ້າເພິ່ນວ່າເລື່ອງຫຍິບຈອກມື້ແລງຫັ້ນນະ ເອົາແລ້ວແຕ່ສະດວກ ຫຍິບມາແຕ່ບ້ານເຮືອນໃຜເຮືອນມັນກະໄດ້ ເພິ່ນວ່າເນາະ. ແລ້ວຈັ່ງເອົາມາໂຮມກັນ ມານັບກັນຢູ່ພີ້ກະໄດ້ ຫຍິບຢູ່ເຮືອນພຸ້ນເນາະ ກະໄດ້ຄືກັນ. ເອົາ ຂໍອະນຸຍາດອ່ານລາຍຊື່ຜູ້ທີ່ມາສົມທົບທຶນສ້າງກຸຕິວັດໄຕຕໍ່ເນາະ ວ່າບໍ່ທັນໄດ້ອ່ານເບິດ. ນີ້ກໍນາງ ປອກ ນັກຄະລີ 500,000 ກີບ, ທ່ານ ໄຕທອງ ບວກ ປຸ້ນ 300,000 ກີບ. ແລ້ວກໍຕໍ່ດ້ວຍນະ ທ່ານ ກາດແກ້ວ ພ້ອມດ້ວຍລູກຫຼານ 1000 ບາດບໍ ແລ້ວກໍນາງຕາດຳ ກັນຫາ ຈັ່ງໃດວະອັນນີ້ຮະ ນາງຕາດຳນີ້ 500,000 ກີບ ທ່ານກອງພັນ 100,000 ກີບ. ໂອ້ຍ ຈັ່ງໃດເນາະ ເອົາມາ ເອົາມາ. ແມ່ນຫຍັງນີ້? ແລ່ຫຍັງນີ້? ໂອ້ ນາງແລ່ ເອກະໄຊ 500 ບາດ. ທ່ານສັນຕິວັນ 200,000 ກີບ, ແມ່ຕູ້ຖົມ 200,000 ກີບ, ທ່ານຈອດເນາະ ອ່ານໄດ້ຕົວະນີ້ມື້ຄືນນີ້ເນາະ. ເອົາ ອ່ານແລ້ວກໍອ່ານຕື່ມເນາະ. ທ່ານຈອດ 200,000 ກີບ, ທ່ານຕາຈົບ 300,000 ກີບ, ທ່ານ ໂອ້ ຕຸກຄຳພ້ອມລູກຫຼານ 1000 ບາດ. ນາງຈັນທາ 100,000 ກີບ, ແມ່ປຸ້ຍ 200,000 ກີບ, ແມ່ທອງທຽມ 200,000 ກີບ, ນາງຜຸຍ ບວກຕຸ້ຍ 100,000 ກີບ. ແມ່ຕູ້ກົງ 200,000 ກີບ, ແມ່ຕູ້ເອັນ 100,000 ກີບ, ແມ່ ໂອ້ ຄອນບວກພານ 100,000 ກີບ, ແມ່ຕຸ້ຍໝອນ 200,000 ກີບ, ນາງມະນີໄລ ບວກຕົ້ນຕານ 200,000 ກີບ, ນາງສົມໝາຍ 200,000 ກີບ, ແມ່ໂນະໄຕ 300,000 ກີບ, ນາງຈອນມິດ 200,000 ກີບ, ແມ່ຕຸສັນ 100,000 ກີບ. ແມ່ວັນສົມດີ 100,000 ກີບ, ນາງຢັດອຽງ 200,000 ກີບ, ທ້າວພະເສົາ 100,000 ກີບ, ທ້າວທົດ 1000 ບາດ, ແມ່ ຕູ້ຫວັນ ຕູ້ຫວັນ ຄົນໄຕເຮົາເນາະ 100,000 ກີບ, ນາງວັນແສງເງິນ 100,000 ກີບ. ໂອ້ ອາຈານເກັ່ງເຮົາ 100,000 ກີບ. ອ້າວ ມາອີກແລ້ວ ທ່ານເພັດ ບວກໂຮມ 500,000 ກີບ. ຕໍ່ດ້ວຍທ່ານໂອດຽນ ກະລູກຫຼານບ້ານເຮົານີ້ແຫຼະເນາະ ເທົ່າໃດ 200,000 ກີບ. ຕໍ່ດ້ວຍໃດ ທ່ານຈອດ ແສງທຽນ ທ່ານຈອດ ແສງທຽນ 500,000 ກີບ. ຕໍ່ດ້ວຍທ່ານຈັນເທົາ ພ້ອມດ້ວຍຄອບຄົວ 100,000 ກີບ. ຕໍ່ດ້ວຍຈານກວາງ ບວກກາ ຮະ ໂອ້ ນຳຄຳສວນ 100,000 ກີບ ຮະ ໂອ້ 200,000 ກີບເນາະ ທ່ານອາຈານກວາງເຮົາ 200,000 ກີບ. ທ່ານແມ່ແກ້ວ ຕຸຍາວ 400,000 ກີບ. ທ້າວເພັດ ບວກໝີ ກະລູກຫຼານບ້ານເຮົານີ້ເນາະ 100,000 ກີບ. ກະຕັກບາດມາຮອດແລ້ວນະ ກະຮຽບຮ້ອຍແລ້ວ. ອະໄລ ຫຼັບຕາສ້າງທຳໄມ? ຄົນໃດໄດ້ລອງເອົາ ຄົນໃດທີ່ບໍ່ໄດ້ແລ້ວ ຄລິບນີ້ກໍເອົາໄວ້ສ່ຳນີ້ກ່ອນນະ. ຂອບຄຸນທຸກກຳລັງໃຈເດີ ຂອບຄຸນທຸກເລີບທຸກໄລ ໄດ້ບຸນນຳກັນເດີ. ບາຍບາຍ ໃຈຫຼາຍໆເດີ.